ຄອບຄົວ ອັນນີ້ບໍ່ແມ່ນຄອບຄົວເດີ ເພິ່ນອຸປະຖຳຄ່າເຮືອ LA ແນວ ແມ່ນບໍ່? ອັນນີ້ໜ້າຈະທຸກໆປີເນາະ. ໂອ້ ຄອບຄົວ LA ແນວເດີ ຂໍໂມທະນາເນາະ ສາຍສັດທາເນາະ ສາທຸເດີ ເພິ່ນໝາຍ ແລ້ວເພິ່ນອຸປະຖຳເຮືອໜຶ່ງລຳ 300 ດອນລາ ບໍ່ມີຝີພາຍໄມ່ອອກ ຮັບສະໝັກຜູ້ໃດພາຍເຮືອໄດ້ເດີເນາະ ແຖວນີ້ ເອົາຄະນະຜູ້ເຖົ້ານີ້ບໍ? ເພິ່ນວ່າບໍ່ມີຝີພາຍ ເພິ່ນເອົາຈັກ ແມ່ນບໍ່? ເອົາ ແມ່ອອກລາຈັດອັນຝີພາຍລຸ້ນອາວຸໂສໃຫ້ເພິ່ນເດີ ເອົາແບບນີ້ເນາະ. ແມ່ນບໍ່? ໂອ້ ຊິໄດ້ບໍ່ໄດ້ແຖມ M100 ໃຫ້ພ້ອມບໍ່ເນາະ ພາຍເຮືອເນາະ. ເອົາລຸ້ນອາວຸໂສແລ້ວເນາະ. ຂໍໂມທະນາຄອບຄົວແມ່ອອກ ເກດສະໜາ ພອນມະນີ ໂມທະນາເນາະ ແລ້ວກະ ຄອບຄົວ ໂມທະນາຄອບຄົວແມ່ອອກ ວິຄຳ ສົມພອນ ແມ່ອອກ ວິຄຳ ສົມພອນນີ້ກໍໂມທະນາມາເປັນປະຈຳເນາະ. ໂມທະນາຄອບຄົວ ເມື່ອກີ້ນີ້ຂຽນຄຳ ບັດນີ້ຄຳຂຽນເນາະ ເນາະ ອັນນີ້ຄຳຂຽນ ອິນຊີຊຽງໃໝ່ເນາະ ມາທັງຂຽນຄຳ ແລະ ຄຳຂຽນເດີແມ່ອອກເນາະ ຖືວ່າເວົ້າຊື່ໃດກໍຖືກເນາະ ສອງຄົນນີ້ເນາະ. ໂມທະນາສອງຄອບຄົວເພິ່ນເດີເນາະ ທັງໄດ້ ໂອ້ ເປັນແນວໃດ ຢູ່ດີມີແຮງທາງພີ່ນ້ອງນິວ ຮອດນິວເນາະ ສາທຸ ແມ່ບອກ ຄຳປັ້ນ ແມ່ອອກ ບຸນແທນ ສີປະເສີດ ໂມທະນາ ສາທຸ ແນ່. ເອົາ ເມື່ອກີ້ຄືວ່າເຫັນຢູ່ເວທີນະເພິ່ນເນາະ ເນາະ ຍ່າງໄປຍ່າງມາເນາະ ຂໍໂມທະນາແມ່ອອກແຄລລີເນາະ ວົງພະຈັນເດີ ຂໍໂມທະນາທານ ໄດ້ມາຮ່ວມບຸນ ປະເພນີບຸນຊ່ວງເຮືອເນາະ ກໍຂໍໃຫ້ມີຄວາມສຸກຄວາມຈະເລີນທຸກຄົນທາງໃກ້ແລະໄກ. ອໍ ເຈົ້າພາບໂມທະນາເຮືອຊ່ວງ ເພິ່ນວ່າ ໂມທະນາເຮືອຊ່ວງນີ້ ຄອບຄົວທ່ານໄຊ ຕຸ້ຍ ນາງຄຳພອນ ສຸກ ແສງມະນີ ເພິ່ນວ່າ ໜ້າຈະໜຶ່ງລຳເນາະ. ພະອາຈານຫົງຄຳ ໜຶ່ງລຳ ລາງວັນບໍ? ໂອ້ ຂໍອະໄພ ຂໍອະໄພ ເພິ່ນວ່າ ອັນນີ້ຜູ້ອຸປະຖຳລາງວັນເນາະ ຍາແມ່ສຸດສະດາ ສີຊຽງໃໝ່ ເພິ່ນແຈ້ງມາວ່າ ອຸປະຖຳເລື່ອງໂມທະນາລາງວັນເຮືອຊ່ວງ ວ່າຊັ້ນເດເນາະ. ແລ້ວກໍຄອບຄົວພໍ່ຫວຽນ ແມ່ອອກວິລາ ສຳເດັດ ຄອບຄົວພໍ່ອອກຜະລິຈັນ ແມ່ອອກມະນີວອນ ຫຼື ແມ່ອອກນອດ ບຸນມາສານົນ ເຈົ້າພາບກະຖິນປີຕໍ່ໄປເດີ ນີ້ແມ່ນບໍ່? ຍັງຈະເປັນເຈົ້າພາບກະຖິນປີ 2025 ອີກເນາະ.